ອັນແນວໃດເກາະ ກົກມ່ວງສອງສາມກົກນີ້ບໍ່? ກົກມະມ່ວງ ແມ່ເຖົ້າພໍ່ເຖົ້າເພິ່ນວ່າຢ່າຕັດເດີ ເປັນແມ່ເຖົ້າພໍ່ເຖົ້າຕາຍລະ ຈົ່ງມ້ຽນໄວ້. ອໍ ເພິ່ນບໍ່ໃຫ້ຕັດ. ລາວຕາຍແລ້ວບໍ່? ໂດຍ ເພິ່ນເສຍແລ້ວ. ອໍ ເສຍແລ້ວ. ໂອ້ ລາວສັ່ງໄວ້ວ່າມີແຕ່ວ່າໃຫ້ລູກໃຫ້ຫຼານກິນ. ແມ່ນ ໃຫ້ລູກໃຫ້ຫຼານກິນ ເບິ່ງແຍງ. ຄັນຊິວ່າທາງເນາະ. ໂອ້ ແຕ່ບໍ່ ຫຍັງນະ? ໂອ້ຍ ແມ່ເຈົ້າບໍ່ນີ້ນະ? ຍັບທີ່ດິນໄວ້. ໄປຫາກິນນີ້ຊຸມື້ເນາະ ເຈົ້າເນາະ. ໂດຍ. ບໍ່ແມ່ນຕອນເຊົ້າກໍຕອນທ່ຽງ ຕອນແລງເນາະ. ໂດຍ. ແຕ່ວ່າຕ້ອງໄປແມ່ນບໍ່ຊຸມື້? ໂດຍ. ເຮົາບໍ່ເຄີຍຢູ່ເຮືອນ ຢູ່ເຮືອນມັນ ມຶງນອນມັນປົດຫົວເດ້ ຢູ່ເຮືອນຕະຫຼອດ. ໂອ້. ເນາະ ເອົາ ຖືວ່າຊ່ວງບັນຍາກາດຄຶ້ມໆເນາະ ບ່າວບຸນເນາະ. ໂອ້ ຫຍຸມມາບໂລດ ຊິເຮັດເດ້ນີ້ເນາະ. ອັນທີ່ດິນອັນນີ້ນັ້ນເປັນຂອງທາງສາວເຮງບໍ່? ເນາະ ມາພີ້ ມາພີ້ເຈົ້ານະ. ເຈົ້າຂອງດິນ ເຈົ້າຂອງດິນມາ ເຈົ້າຂອງດິນນີ້ ມາ ມາພູດລາຄາ ລະຄຸຍລາຄາກັນອີກເດ້ນີ້. ເທົ່າໃດນີ້ນະ? ມາ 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 ທາງອັນນ້ອງໄມ້ພີ່ນ້ອງເນາະ ກະມາເບິ່ງນຳກັນອີກເນາະ. ຕັ້ງແຕ່ອັນນັ້ນກະ ມື້ວານນີ້ກະມາເທື່ອໜຶ່ງເນາະ. ໂດຍ. ເອົາ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເຈົ້າຂອງທີ່ດິນ ແລ້ວກະທາງຜູ້ຮັບ ແຕ່ວ່າງົບຍັງບໍ່ທັນພໍເນາະ. ໂອ້ ເຈ້ໃຫຍ່ໄປເນາະ. ເຈ້ໃຫຍ່ໃຈດີເດ້ນີ້ນະ. ໂອ້ ໂອ້ຍ ຕ້ອງເວົ້າອ່ອນໆໄດ້ຊະນີ້ເນາະ. ບໍ່ແມ່ນ ອັນນີ້ດິນເຂົາ. ແມ່ນແຕ່ຊ່ຳນີ້ບໍ່? ໂດຍ. ອັນນີ້ເດ້ ອັນນີ້ເດ້. ອັນນີ້ດິນຂອງອ້າຍ. ເຈົ້າມີແຕ່ອັນ ອັນ ໂດຍ ມີແຕ່ອັນນີ້. ໃຊ້ອັນລົງໄປໝ່ອງໃດຊະ ທີ່ດິນເຮົາ ຍ່າງລົງໄປເບິ່ງພຸ້ນອີກບໍ່? ຈັກ ເຮົາກໍບໍ່ຮູ້ຄືກັນ ແຕ່ວ່າເຂົາວ່າເຂດແດນກໍປະມານຮອດໜອງ ປະມານ ອັນແຕ່ວ່າໝ່ອງຕໍ່ແດນຈາກອັນທາງນ້ອງນ້ຳມາເສົານີ້ ຝັ່ງນີ້ແມ່ນບໍ່ເລີຍບໍ່? ແມ່ນ. ແລະໂຊນຕໍ່ທີ່ວ່າຊິອັນ ຕອນນີ້ໄດ້ຊະ ຂອງເຈົ້າບໍ່ ຕອນນັ້ນກະ? ເອົາ ບໍ່ຮູ້ຄືກັນ ຕ້ອງຖາມແມ່ເຮົາກ່ອນ. ໂຊນນັ້ນນະ ອັນນັ້ນ ໂຊນທີ່ວ່າອັນລໍເບິ່ງວານສາມຫຼ່ຽມໄດ໋ ຕອນນັ້ນ. ບໍ່ຮູ້ ຄືຊິບໍ່ແມ່ນ. ບໍ່ແມ່ນບໍ່? ຂອງຄົນທາງບ້ານນີ້. ຄົນລະເຈົ້າເນາະ. ຄົນລະເຈົ້າ. ໂອ້ຍ ໂອ້ ສະແດງວ່າໂຊນທີ່ວ່າທາງນ້ອງນ້ຳປູກເຂົ້ານີ້ຄືອັນຂອງຜູ້ນີ້ເນາະ. ແມ່ນ. ນ້ອງເພັນ. ເອົາວ່າສົມມຸດວ່າຂາຍນີ້ເທົ່າໃດຢູ່ນີ້? ອັນນີ້ຕ້ອງຖາມພໍ່ແມ່. ກວ້າງຍາວເທົ່າເດີ? ຈັກເດ ບໍ່ຮູ້. ແມ່ນບໍ່ເລີຍບໍ່ເບິ່ງນີ້ນະ? ແມ່ນອັນສະເພາະອັນປູກເຂົ້ານີ້ລະບໍ່? ໂອ້. ອັນນີ້ຮອດພຸ້ນ. ອັນຊິເວົ້າກະອັນເຄິ່ງໆຝັ່ງນີ້ນີ້ຂອງທາງສາວເຮງເນາະ. ແມ່ນ. ແລະອີກຝັ່ງໜຶ່ງລະອີກທີ່ວ່າເຮົາເບິ່ງທີ່ດິນຄົນລະເຈົ້າເນາະ. ຄົນລະເຈົ້າ. ອັນລົງໄປໜອງອີກເຈົ້າໜຶ່ງນີ້ເນາະ. ໂດຍ. ລົງໄປໜອງ. ໜອງນຳບໍ່ແມ່ນດິນຂອງທາງນ້ອງນ້ຳບໍ່ແມ່ນບໍ່? ຫຍັບລົງໄປພຸ້ນ. ແມ່ນບໍ່? ແມ່ນລະວ່າເນາະ ໜອງ ຈາກໜອງ. ດິນຂ້ອຍພາພຸ້ນ. ຈາກໜອງ ຄືຈາກໜອງຕັດຕໍ່ລົງໄປພຸ້ນ ອັນນ່າທີ່ເຮົາມອງເຫັນນະພີ່ນ້ອງ ທີ່ວ່າປ່າມັນນະແມ່ນຂອງທາງນ້ອງນ້ຳເບິດເລີຍ. ຂຶ້ນໄປພຸ້ນນະເນາະ. ນຶກວ່າເຈົ້າຂອງທີ່ດິນບໍ່ແມ່ນຜູ້ນີ້ເນາະ ຂອງເຈົ້ານະພໍໂຊນນີ້ເນາະ. ແມ່ນ. ແຕ່ວ່າຖາມຊື່ເນາະ ພີ່ນ້ອງ. ຖາມເບິ່ງເພື່ອ ນຶກວ່າເຈົ້າຂອງດຽວກັນຫັ້ນນະ. ໂດຍ. ເອົາ ທາງນ້ອງໄມ້ເປັນຈັ່ງໃດລະ ມື້ນີ້ໄປໃສແດ່? ໄປຫາ ຮອບທ່ຽງຄືບໍ່ເຫັນ? ໄປຫານ້ອງທາຍ ໄປຫາໜໍ່ໄມ້. ອັນ ຫັນໜ້າໄປກ້ອງເພິ່ນກໍໄດ້ ຫັນໜ້າ ໄປຫາໜໍ່ໄມ້. ໂດຍ. ເອົາ ຄືວ່າໄປສອນນຳບໍ່ແມ່ນບໍ່? ໄປສອນ ໄປສອນເຮົາ ນ້ອງທາຍໄປຫາໜໍ່ໄມ້. ນ້ອງທາຍນີ້ໄປຫາໜໍ່ໄມ້. ໂດຍ. ແລະເຈົ້ານະໄປສອນ. ໂດຍ. ໝານຢູ່ບໍ່? ບໍ່ ບໍ່ໄດ້. ບໍ່ໄດ້. ໄດ້ປາ ໂດຍ ປາກເປົ້າເນາະ. ບໍ່ປານໃດບໍ່ມື້ນີ້? ໂດຍ. ປາປາກເປົ້າເດ້. ປາປາກເປົ້າ. ໂອ້ ມື້ທີ່ວ່າອັນບໍ່ຊຽງພົບມື້ນັ້ນລະຫຼາຍມື້ນັ້ນເນາະ. ໂດຍ. ອໍ ປາເຂົາມັນນັ້ນລໍໄດ້ບໍ່ບຸນ ຂາວ. ແຕ່ມື້ເຊົ້ານີ້ເຮົາເມື່ອຍພັກຜ່ອນ. 11 ໂມງເຮົາໄປສອນກັບ ກໍອັນພໍ່ແຊວ 7 ປີນະ. ໄປຊຸມື້ເນາະ. ທາງນ້ອງທາຍມາແລ້ວບໍ່ຊະ? ບໍ່. ມາແລ້ວ. ຮະ? ມາແລ້ວ. ມາແລ້ວບໍ່? ເຊົ້ານະ ໄປແຕ່ເຊົ້າໄປ. ອໍ ໄປຮອບເຊົ້າຊັ້ນບໍ່? ໂດຍ. ໄປຫາໜໍ່ໄມ້ ອັນລາວເອົາມາໃຫ້ກິນເຊົ້ານີ້ເດ້. ອໍ ທີ່ວ່າຕົ້ມຫັ້ນບໍ່? ນັ້ນແຫຼະ. ໂອ້ ໄວດຽວຊະເນາະ. ເອີ ຊິກິນໜໍ່ໄມ້ໝໍ້ນີ້ກໍ ອັນນີ້ກໍເນາະ ຜູ້ ມີແຕ່ໜໍ່ໄມ້ແທ້ນີ້. ມື້ອື່ນພຸ້ນຊິຈືດນະ. ເອົ້າ ວ່າຕິ ເພາະວ່າມັນຍອດຊ່ຳແຂ້ງນີ້ເດ້ ເພື່ອມັນຊິນັ້ນເນາະ. ເນາະ ຍອດໃຫຍ່. ມັນກໍຊິໃຫຍ່ຢູ່ບໍ່ຕົ້ນກ້ວຍນີ້? ອັນຕາມຫຼັກມັນນີ້ເພິ່ນວ່າຕ້ອງຕັດອີກໄດ໋ເພິ່ນວ່າ. ຕັດນີ້ກໍໄດ້ນີ້ ຕັດຖິ້ມໂລດໂຕນີ້ນະ. ເນາະ ຕັດຖິ້ມແລ້ວມັນຊິປົ່ງຂຶ້ນມາໃໝ່. ປົ່ງໃໝ່. ຄັນວ່າມັນບໍ່ຂຶ້ນກໍແມ່ນໂທດບ່າວບຸນເດີ. ຄັນບໍ່ຕັດກໍບໍ່ໄດ້ບໍ່? ເອົາ ໄປ ດຽວຍ່າງລົງໄປເບິ່ງອັນນີ້ກ່ອນພີ່ນ້ອງເອີຍ. ໂດຍ. ພຸ້ນລະ ຍ່າງລົງໄປພີ້ແຫຼະ. ລົດຟອດບໍ່? ໂອ້ ເຂົ້າແລ້ວນີ້ກໍເນາະ. ບໍ່ໄດ້ອັນປູກໝາກແຕງໃຊ່ບໍ່ນ້ອງ? ໝາກ ມັນຕາຍເບິດ. ເອົ້າ ຂໍຖາມແດ່ ເຮົາຂ້ອງໃຈນະເຮີ້ຍ ແບບວ່າ ລ້ຽງເປັນ ເປັນຫຍັງທາງນີ້ຄືມັກເວົ້າກັບກັນ? ກັບແບບໃດ? ເອົ້າ ໝົດມັນຕາຍເນາະ. ມັນຕາຍແຫຼະ ມັນຕາຍ ເວົ້າມັນຕາຍ ເວົ້າມັນຕາຍແນວໃດ? ມັນຢາກ ມັນຕາຍ ມັນຕາຍ ເວົ້າມັນຕາຍກໍມັນຕາຍ. ມັນຕາຍເບິດ ອັນນີ້ໝົດມັນຕາຍແລ້ວ. ໝົດມັນຕາຍ. ເອົາກັບເນາະ ກັບກັນ ໃຊ້ສະຫຼັບແບບກັບ ເວົ້າປິ່ນທ້ອງ. ເພາະວ່າໄຂ້ ເຈັບໄຂ້. ໄຂ້ເຈັບບໍ່? ເຈັບໄຂ້. ຄືໃຫ້ລຳເຈິງໄກ່ໃຫ້ ເຈັບໄຂ້ໃຈຮ້ອນເນາະ. ເຮົາປູກຢູ່ໝາກແຕງນີ້ເດ້ ປູກຢູ່ເນາະ ແຕ່ວ່າມັນຕາຍ. ປູກຫຼາຍໆເດີ ປູກເຕັມເບິດນີ້ ແລ້ວກໍປູກໃຫ້ໄດ້ກິນ ແລ້ວກໍໃຫ້ໄດ້ຂາຍນຳ. ມັນຕາຍແລ້ວ ມັນຕາຍ. ບໍ່ ຕ້ອງມາປູກໃໝ່ນີ້ນະ ປູກໄວ້ແລ້ວ ປູກໃສ່ໃໝ່ອີກເນາະ. ຫວາຍນັ້ນກໍປູກບໍ່ ຫຼືວ່າມັນເກີດເອງ? ມັນເກີດເອງ ເຮົາບໍ່ໄດ້ປູກ. ຫວາຍນີ້ເກີດເອງເນາະ. ກ້ວຍນີ້ງາມເນາະ ກ້ວຍໂຕນີ້ເນາະ. ກ້ວຍຂຽວບໍ່ນັ້ນນະ? ບໍ່ແມ່ນ ກ້ວຍຫຍັງກໍ ກ້ວຍຫຍັງ? ເລັບຫຍັງ ເກັບກໍໄປເກັບເລີຍ. ກ້ວຍນີ້ນີ້ຕົ້ນບໍ່ໃຫຍ່ ຄາວດຽວກໍອອກໝາກເດ້. ບໍ່ບຸນຄືລີບບອກຂ້ອຍ ພໍໄດ້ອັນນີ້ຢູ່ເນາະ ເອົາມາປູກ. ແມ່ນ ຂ້ອຍບໍ່ເປັນ ກ້ວຍເລັບນາງຟ້າ ກ້ວຍເລັບນາງຟ້າ. ແມ່ນ ຖືກແລ້ວ ຈິ ເອົາ ມາເບິ່ງທາງດິນພີ້ກ່ອນ ບໍ່ບຸນ ເຮົາມາຄຸຍຕົວນີ້ກ່ອນກໍໄດ້ ມາອັບເດດເບິ່ງນຳກັນອີກ ເພາະວ່າບາງພີ່ນ້ອງ ຄື FC ເພິ່ນກຳລັງລໍຕິດຕາມຢູ່ຕອນນີ້ນີ້ພີ່ນ້ອງເນາະ ເລື່ອງສຳລັບທາງທີ່ດິນຂອງທາງນ້ອງມາຍເນາະ ນ້ອງມາຍ ນ້ອງທາຍ ມີແຕ່ຕົວທໍເບິດເລີຍນີ້ເນາະ ມີແຕ່ສະຫຼະອາຍ ມາຍທາຍ ມາຍທາຍ. ອັນນີ້ຊື່ຈິງບໍ່ລະ? ໂດຍ. ຊື່ຫຼິ້ນມີຢູ່ບໍ່? ບໍ່. ບໍ່ມີເນາະ. ໂດຍ. ນາມສະກຸນເດ້ ມີຢູ່ບໍ່? ບໍ່ມີ. ບໍ່ມີນາມສະກຸນເນາະ. ສ່ວນຫຼາຍບໍ່ຄ່ອຍມີກັນ. ມາຍທາຍ. ໂດຍ. ທີ່ດິນຜືນນີ້ນີ້ ເຈົ້າວ່າໂອເຄບໍ່ຊະ ບ່າວບຸນ? ຮະ ກໍໂອເຄຢູ່ ລາຄາມັນກໍຍ່ອມເຍົາເນາະ ແຕ່ວ່າ ແລະ ຖ້າວ່າໄດ້ຊື້ດີກໍເປັນທາງຈູດຄັກເນາະ ເຮົາຕ້ອງທາງຕົວນີ້ເນາະ. ໂອ້ ກົກມ່ວງນີ້ລົ້ມໝົດເລີຍເດ້ນີ້ເນາະ. ໂອ້ ຕຳຖິ້ມໝົດເລີຍນີ້. ຮະ? ລົ້ມໝົດແລ້ວນີ້. ບໍ່ ລົງໝົດເລີຍເດ້ ກົກມ່ວງແຖວນີ້ເນາະ. ມັນຕາຍ ຕຳໂລດ. ກົກມ່ວງນີ້ ສາມສີ່ກົກນີ້ຕ້ອງໄປໝົດເລີຍເດ້ນີ້ເນາະ. ໄປໝົດເລີຍ. ບໍ່ໃຫ້ແລ້ວ. ຮະ? ມ່ວງຂ້ອຍບໍ່ມີກິນ. ເອົ້າ ມີກິນບໍ່? ທາງນ້ອງນ້ຳເດືອດແລ້ວບາດນີ້. ບໍ່ ກົກມ່ວງເຈົ້າບໍ່? ແມ່ນ ມ່ວງເຮົາໝົດໄປສາມກົກ. ເອົາ ເຮັດນີ້ໄດ້ຊະບາດນີ້. ເຮັດໄດ້ບາດນີ້ ແກກໍໄປກວດອັນຊັ້ນ. ດຽວມາພີ້ກ່ອນ ມາພີ້ກ່ອນ. ເອົາຄົນນ້ອຍໄປພຸ້ນກ່ອນກໍໄດ້ອະ. ເຮັດໄດ້ ອັນນັ້ນ ໝາກມ່ວງແມ່ເຖົ້າເດ້ ເພິ່ນໃຫ້ມ້ຽນ ເພິ່ນປູກ. ແມ່ເຖົ້າ ເພິ່ນຕາຍແລ້ວ ເພິ່ນໃຫ້ ບໍ່ໃຫ້ຕັດ. ໂດຍ. ດຽວມາພີ້ກ່ອນ ເຂົ້າກ້ອງກ່ອນກໍໄດ້. ອັນນີ້ໄດ້ເກາະ ກົກມ່ວງສອງສາມກົກນີ້ບໍ່? ກົກມ່ວງແມ່ເຖົ້າພໍ່ເຖົ້າເພິ່ນວ່າຢ່າຕັດເດີ ເປັນແມ່ເຖົ້າພໍ່ເຖົ້າຕາຍລະ ຈົ່ງມ້ຽນໄວ້. ອໍ ເພິ່ນບໍ່ໃຫ້ຕັດ. ລາວຕາຍແລ້ວບໍ່? ໂດຍ ເພິ່ນເສຍແລ້ວ. ອໍ ເສຍແລ້ວ. ໂອ້ ລາວສັ່ງໄວ້ວ່າມີແຕ່ວ່າໃຫ້ລູກໃຫ້ຫຼານກິນ. ແມ່ນ ໃຫ້ລູກໃຫ້ຫຼານກິນເບິ່ງແຍງ. ຄັນຊິເວົ້າກໍເປັນ ຄັນວ່າຄືບ້ານເຮົາກໍເປັນມູນມັງເນາະ. ແມ່ນ ມູນມັງແບບວ່າເອົາໄວ້ໃຫ້ລູກຫຼານຈົດຈຳເພື່ອອັນນີ້ເນາະ. ບໍ່ຕັດກໍໄດ້ດອກ. ມັນບໍ່ຖືກ ມັນບໍ່ຖືກເຮືອນແຫຼະ ຄັນຕັ້ງມຸມນີ້. ແມ່ນ ບໍ່ຖືກ ມັນບິດ. ຈັກແລ້ວ ເບິ່ງຕົວຈິງນຳກັນອີກເນາະ ຖ້າວ່າ ຄື ວ່າມັນຖືກບ່ອນເຮືອນລະຕັດໜ້ອຍດຽວ. ບ່ອນໃດກໍຖືກກໍຕັດອອກຢູ່. ກົກໂຕນີ້ໄດ້ຊະ ຄັນວ່ານີ້ບິດຢູ່ບໍ່ເນາະ? ບິດຢູ່. ບິດຢູ່ບໍ່? ໂດຍ. ແຕ່ວ່າສອງກົກນັ້ນກວມແນ່ນອນໂຕນັ້ນເນາະ. ໂອ້ ເບິ່ງຕັ້ງ ຈັ່ງຮູ້. ເບິ່ງຕົວຈິງ. ແຕ່ ຄັນວ່າຖືກມັນຈັ່ງຕັດຢູ່ ໄດ້ຢູ່. ຄັນບໍ່ໄດ້ຖືກເຮືອນບໍ່ຕັດ. ບໍ່ ຄັນວ່າມັນກະອັນນີ້ເນາະ ບ່າວບຸນ ຄັນວ່າຄືຍົກຕົວຢ່າງ ຖ້າຄວາມຝັນຂອງທາງນ້ອງເພິ່ນເປັນຈິງນີ້ ຖ້າຜູ້ໃຫຍ່ແບບຝາກເງິນມາແລ້ວສົມທົບໃສ່ກັນແລ້ວນີ້ ຖ້າວ່າປັບໜ້າດິນກໍເອົາໄວ້ກໍໄດ້ຢູ່ ໄດ້ ກໍບໍ່ເປັນຫຍັງດອກ. ມັນບິດ ເພາະວ່າມັນສູງເດ້ ກະຕ່າງເປັນໄວ້ວ່າ ມັນເປັນໝາກກໍກິນນຳກັນບັດນີ້ເນາະ. ໂດຍ. ດູແລແລ້ວກໍກິນນຳກັນ. ລົກເດ້ນີ້ໝາກນີ້ເນາະ ມັນກໍຊໍ ເພື່ອຊິປູກ ເພື່ອຊິໄດ້ໃຫຍ່ຊ່ຳນີ້ນີ້ ໂອ້ 2-3 ປີຍັງບໍ່ໄດ້. 2-3-4 ປີບໍ່ໄດ້ກິນດອກ. ແມ່ນ. ອັນນີ້ຄືອັນກົກໝາກມ່ວງແບບມູນມັງທາງແມ່ເຖົ້າເນາະ ເອົາຜູ້ໃຫຍ່ ເພິ່ນວ່າໃຫ້ຕັດ. ເພິ່ນວ່າຢ່າຕັດເດີ ກົກໝາກມ່ວງນີ້ຊິປູກໃຫ້ສົມຫຼານກິນ. ເພິ່ນບໍ່ໃຫ້ຕັດ ເຮົາບັກເນາະ. ໂດຍ ບັກເອົາ. ບັກເອົາໄດ້. ອ້າວ ບໍ່ແມ່ນວ່າບັກໝົດ ຜູ້ໃດກະຖືກເຮືອນນັ້ນບັກ ຈັ່ງບັກເອົາ. ແມ່ນວ່າຕັດໝົດ. ໂດຍ. ບ່າວບຸນຈັກເປັນຫຍັງບໍ່ ເນາະ ຕ້ອງຮັບມຸກ ຕ້ອງຮັບມຸກທາງບ່າວບຸນໃຫ້ທັນໃດ໋. ເນາະ ແຕ່ເຈົ້າວ່າປີ້ນທ້ອງເນາະ. ວ່າເວົ້າສະຫຼັບກັນບໍ່? ແມ່ນ. ຈັ່ງເຮົາຈະງົງ. ເວົ້າປີ້ນທ້ອງນະເພິ່ນ. ອັນທາງນ້ອງມາຍໄດ້ເປັນນີ້ລະ ມາເຫັນທີ່ໂຕນີ້ ດີໃຈ. ອັນນ່າ ຄັນມາຢູ່ນີ້ກໍແນວໃກ້ກັບອັນຫ້ອງນ້ຳເນາະ. ໂດຍ. ສະບາຍແລ້ວ. ສາທຸ ໃຫ້ໄດ້ຢູ່. ແມ່ ມັນມ່ວນເດ້ ຢູ່ຫຼາຍຄົນ ຢູ່ນຳກັນຫຼາຍຄົນກໍມ່ວນເນາະ. ໂດຍ. ແມ່ນນັ້ນແຫຼະ ພີ່ນ້ອງ ບໍ່ຕິເດ້ເນາະ. ວ່າທາງ ເບິ່ງ ຕິດຕາມເບິ່ງນຳກັນເນາະ ວ່າຊິເປັນຈັ່ງໃດ ວ່າຊິເປັນຈັ່ງໃດເນາະ ກໍຂຶ້ນຢູ່ກັບງົບ ຂຶ້ນຢູ່ກັບສັດທານຳ. ແມ່ນ. ຄືຢູ່ປັບນີ້ ອັນນີ້ກໍໜອງເຈົ້າໄດ້ເນາະ ລົງໄປນີ້ເນາະ. ໂດຍ ໜອງສັກ. ນີ້ດູແລໄດ້ເລີຍນີ້ ໃຊ້ນຳກັນກໍໄດ້ນີ້ເນາະ ຊື້ປາມາປ່ອຍກິນນຳກັນເລີຍ. ໂດຍ. ບໍ່ຍັງເລີຍປ່ອຍປາ. ຮະ? ບໍ່ຍັງ ບໍ່ຍັງບໍ່? ນ້ຳມັນບໍ່ຢູ່. ປັບໃໝ່ໄດ້ບໍ່ບຸນ? ດຸດໃໝ່ ດຸດໃໝ່ບໍ່? ໄດ້ຢູ່. ຄັນມີເງິນດຸດໃໝ່ ດຸດໃໝ່ແປງໃໝ່ນີ້ກໍເຮັດໜອງສະຢູ່ນີ້ ກໍປູກຜັກປູກຫຍ້າຢູ່ນີ້ເລີຍ. ອັນນີ້ນີ້ຄືເປັນຂຸມລະເບີດເດ້ເນາະ. ຂຸມລະເບີດ ຂຸມລະເບີດ ແມ່ນບໍ່? ຂຸມລະເບີດໃຫຍ່ບໍ່? ລະເບີດ ຖາມຂ້ອຍ ຂ້ອຍບໍ່ຮູ້ເດ້. ແຕ່ວ່າບໍ່ມີລະເບີດຄວັນເດ້. ແມ່ນ ມີແຕ່ລະເບີດຄົນລະ. ລະເບີດ ລະເບີດຄົນ ວ້າເນາະ ອັນນີ້ກະເຮັດຫ້ອງນ້ຳໃຫ້ຢູ່. ໂອ້ຍ ນີ້ສາວເພັດຍັງມາຖິ້ມຢູ່ນີ້ເນາະ. ແມ່ນ ເຫັນມື້ເຊົ້າ ມາກໍໃສ່ແລ້ວບໍ່? ບໍ່ເຂົ້າຄົນ ເອົາ ໂຫ ຢຽບເຂົ້າໝຸ່ນເບິດແຫຼະ ຜູ້ຊິຂຶ້ນມາກໍບໍ່ເປັນງ່າຍ. ໄດ້ຍິນເປີດເອົາເອີຍ. ແຕ່ວ່າທາງນີ້ເປັນມີຫ້ອງນ້ຳຫ້ອງໃນແລ້ວ ສຳເລັດແລ້ວເນາະ ສະດວກສະບາຍແລ້ວ ເວລາເຮົາ ເອົາ ດຽວເອົາແຫຼະເນາະ ມາເບິ່ງນຳກັນອີກມື້ນີ້ກັນພີ່ນ້ອງ ຖ້າວ່າເປັນຈິງກໍເຮົາຊິໄດ້ມີການບຸກເບີກໄດ້ນີ້ເນາະ ບຸກເບີກປັບໜ້າດິນ ຫຼັກໆກໍແມ່ນຕັດຕົ້ນໄມ້ຕົ້ນຕອກອອກແລ້ວ ເຂຍ ອັນນີ້ຄືບໍ່ໄປເຮັດພື້ນຈັກເທື່ອນີ້ ເນາະ. ເອົາມ້ຽນກ່ອນ ຮະ ມັນບໍ່ຖືກ ມັນແດນຢູ່ ມັນແດນເຂົ້າເຮງພຸ້ນ. ອໍ ແດນນີ້ຫຍັບໄປໃນພຸ້ນອີກບໍ່? ພຸ້ນ ຖືກກົກກ້ວຍ ດຶງເຂົ້າໄປທາງໃນພຸ້ນເນາະ ອອກໄປພຸ້ນ ຄາກົກກ້ວຍ. ໂອ້ ເອົ້າ ໃຜສະ ອັນທາງຍ່ານະ? ແມ່ເຖົ້າແຮງນີ້. ໂອ້ ລາວມາຕຽມ ໂອ້ ເຈົ້າຂອງທີ່ດິນມາເຢືອນດ້ວຍຕົວນີ້. ນີ້ ຖາມລາວແມ່ນີ້ ເນາະ ຖາມລາວດູ. ເພິ່ນບໍ່ໄດ້ຂາຍ ຖາມ ເພິ່ນ ລາວບໍ່ຂາຍບໍ່? ແມ່ນ. ເອົາ ວ່າເຈົ້າຂອງນີ້ບໍ່ແມ່ນບໍ່? ບໍ່ແມ່ນ. ຮະ? ຄົນລະຄົນບໍ່? ເຂົາຢຽບຕົວນີ້. ອໍ ເຈົ້າຂອງທີ່ວ່າຢູ່ນີ້ເນາະ. ແມ່ນ. ອໍ ແມ່ນວ່າເຈົ້າຂອງຂາຍ. ແມ່ນ. ລາວກໍເລີຍມາຖາມ ລາວເດ້ ນີ້ເນາະ ສົມມຸດວ່າຂາຍນີ້ເທົ່າໃດຢູ່ນີ້ນະ. ເພິ່ນບໍ່ຂາຍດອກ. ສົມມຸດ ສົມມຸດນະ ສົມມຸດ ໄປຖາມລາວເບິ່ງກໍໄດ້ ໄປຖາມລາວເບິ່ງເນາະ. ປູກກ້ວຍກໍຫຼຸດຖິ້ມ ເຂົາບໍ່ຢາກຫຼຸດ ເຂົາປູກແລ້ວເມື່ອຍ ເຂົາເຮັດ ເຂົາ ເຂົາກໍລົກໄປດຳຢູ່ພຸ້ນແຫຼະ ສວນມັນຕົ້ນພຸ້ນແຫຼະ ມັນພໍດີລົກດຳໄດ້ຊ່ຳນີ້ນະ. ປັບໃໝ່ເນາະ. ໄດ້ຄົນລະດ້ານ. ໄປ ໄປຖາມລາວກ່ອນບໍ່ຊະ? ຖາມດູແລ້ວບໍ່? ບ່າວຊຽງ ເບິ່ງເຈົ້າເຮັດເຂົ້ານີ້. ໂອ້ຍ ໂທດ ໂທດ ໂທດ. ອໍ 10 ມິດພຸ້ນນະ ເນາະ. ມາຖາມອັນນີ້ບໍ່ ລາວເບິ່ງກ່ອນ. ລາວໂທ ເນາະ ໂດຍລົງຢຽບລະເບີດແຕກຕຸ້ມເລີຍນີ້ນະ. ລະເບີດໃຫຍ່ຊ່ຳບໍ່? ໄອ້ໂທ ເສຍເປົາເສຍ. ຫາໝາກແຕງມາປູກເນາະ ນີ້ປູກໄດ້ຫຼາຍໝາກຖົ່ວ. ອັນນີ້ນີ້ຫວາຍນີ້ກິນໄດ້ເດ້ນີ້ເນາະ. ປູກອອກກະຕະລຸຍ. ເຫັນບໍ່ ເພິ່ນເອົາໄປມີບໍ່ແກງນະ? ຍັງນ້ອຍກໍຢາກແກງ. ເອົາ ວ່າຊ່ຳນີ້ກໍກິນໄດ້ເລີຍ. ມັນຍັງບໍ່ມີຫົວມັນເດ້. ເຫັນບໍ່? ກ້ວຍນີ້ກິນໄດ້ເລີຍ. ຫົວມັນຍັງບໍ່ທັນໄດ້ມີຢູ່. ກິນໄດ້ ກິນໄດ້ເນາະ. ໂອ້ຍເນາະ ຜູ້ເຈົ້າຂອງທີ່ດິນມາເຢືອນລະພີ່ນ້ອງ. ຕຳໆ ສະບາຍດີແມ່ເດີ. ວ່າເດ້ນີ້ເນາະ ເວົ້າດີເດ້. ທາງເນາະ. ໂອ້ ແຕ່ ໂອ້ ຍັງນະ ໂອ້ຍ ແມ່ເຈົ້າບໍ່ນີ້ນະ? ຍັງນ້ອຍຢູ່ເນາະ ລາວກໍໄດ້ ເນາະ. ນີ້ແຫຼະເນາະ ໂຊນຈາກໜອງ ອັນນີ້ໄປໜອງໄປນີ້ ຄືຫ້ອງທີ່ດິນຂອງທາງນ້ອງນ້ຳໄປເນາະ ໜອງສະນີ້. ແມ່ນເບິດເລີຍອັນໜອງນີ້ເນາະ. ແມ່ນ ແມ່ນເບິດບໍ່ເນາະ ອັນທາງນ້ອງນ້ຳ? ຮະ? ກົມໄປພຸ້ນເລີຍເນາະ. ແມ່ນ. ເພາະເຮົາເຄີຍເລາະເບິ່ງເທື່ອໜຶ່ງແລ້ວພີ່ນ້ອງ ຕົວນີ້ແຫຼະ. ໂອ້ ອັນນີ້ແຫຼະນີ້ເນາະ ແດນໂຊນຕົວນີ້ແຫຼະເນາະ ທີ່ພວກເຂົາເຈົ້າຝັງໄວ້. ຖາມລາວດູບາດນີ້ ຂາຍເທົ່າໃດແມ່ ດິນເຈົ້າ? ບໍ່ໄດ້ຂາຍ. ຮະ? ບໍ່ ນີ້ໃດ? ບໍ່. ແມ່ນບໍ່? ບໍ່ແມ່ນຂອງລາວ ຕົວນີ້ຂອງລາວນະ. ອໍ ນີ້ບໍ່ແມ່ນຂອງເຈົ້າເນາະ. ອໍ ຝັ່ງນີ້ນະຂອງເຈົ້າເນາະ ໂຊນມາຝັ່ງທີ່ວ່າປູກເຂົ້ານີ້ເນາະ. ໂອ້. ສົມມຸດວ່າຂາຍນີ້ເທົ່າໃດນີ້ນະ? ຄັນວ່າຂາຍນີ້ເທົ່າໃດແມ່ ສົມມຸດ? ເອີຍ ຮະ? ບໍ່ໄດ້ຂາຍດອກລູກເອີຍ ຄັນຂາຍນີ້ 50 60 ພຸ້ນແຫຼະ. 50 60. ໂອ້ 50 60 ພັນນີ້ບໍ່? 50 60 ພັນພໍເອົາເດ້ເນາະ. 40 50 ນີ້ ຮອດທັງວ່າພຸ້ນແຫຼະເນາະ 40 50 60 ລ້ານພຸ້ນແຫຼະ. ອັນນີ້ເປັນສາຍພັນເນາະ. ໜໍ່ໄມ້ໄລ່ນີ້ເນາະ ໂອ້ ມັນອອກນີ້ ກິນໄດ້ຢູ່ໃກ້ຫັ້ນ. ທາງມານີ້ເນາະ ປັບໜ້າດິນມານີ້ງາມຢູ່ພີ່ນ້ອງ. ລາວບັດເວົ້າບໍ່ຄ່ອຍເປັນເດ້ພີ່ນ້ອງເອີຍ ຈັ່ງຊີ້ແຫຼະ ຄືທີ່ວ່າທີ່ຜ່ານມາເຮົາຢາກເອົາພໍ່ລາວມານຳນະ ລາວເປັນຄົນເວົ້າບໍ່ຄ່ອຍເກັ່ງຢູ່ແລ້ວ. ແຕ່ວ່າຄືບໍ່ຊຽງ ຫຼື ທີມງານ ເວລາຖາມຊີ້ກໍເຂົ້າໃຈພາສາລາວເບິດຢູ່ແມ່ນບໍ່ລະ? ໂດຍ. ເຂົ້າໃຈຢູ່ເນາະ? ໂດຍ. ເຂົ້າໃຈຢູ່ຊະເນາະ. ເຮົາບໍ່ເຄີຍຮຽນ ບໍ່ເຂົ້າໃຈພາສາລາວ. ກໍບໍ່ເຄີຍເຂົ້າໂຮງຮຽນເລີຍເນາະ? ໂດຍ. ພວກລາວເວົ້າໄປຫານ້ອງ ເຂົາເຂົ້າໃຈພາສາລາວ. ແຕ່ວ່ານ້ອງເຈົ້ານັ້ນ ທາງນ້ອງທາຍນີ້ເຂົ້າໂຮງຮຽນຢູ່ຫັ້ນນະເນາະ? ໂດຍ. ອັນນີ້ອ່ານ ຄັນຊິເວົ້າກໍອ່ານອອກ ອ່ານຂຽນນີ້ອອກບໍ່ໄດ້ເລີຍເນາະ? ໂດຍ. ມີແຕ່ເອົາຄວາມຂະຫຍັນຢ່າງດຽວນີ້ພີ່ນ້ອງເນາະ. ນ້ອງທາຍກໍຮຽນ ເອີ້ນພາສາ ໜັງສືກໍບໍ່ເປັນອ່ານ. ໜັງສືກໍບໍ່ເປັນ. ໂອ້ ລາວຟັງໄວ້ໄດ້ເນາະ. ລາວຟັງຕຽມການເດ້ນະ ຟັງຕຽມການໄວ້ໄດ້ນີ້ເນາະ. ໂອ້ ຟັງມັນແໜ້ນໆ ເດີ ບໍ່ລອດໄດ້ໃຊ່ພີ່ນ້ອງເນາະ. ລົ້ມເດ້. ອ່ະ ມາ ເອົາ ກໍຝັງໄວ້ເດ້ເນາະ. ໂອ້ ເອົາເນາະ ມື້ນີ້ມາເລາະເບິ່ງທີ່ດິນນຳກັນອີກເທື່ອໜຶ່ງເນາະ. ໂດຍ. ຍັງບໍ່ຢູ່ນີ້ຢູ່ບໍ່ລະ? ໂດຍ. ຮະ? ຢາກຢູ່ ຢາກຢູ່ຕິດໜຶ່ງ ຢູ່ໜອງນ້ຳ. ຢູ່ນີ້ກໍດີແລ້ວ. ເພາະວ່າຢູ່ພຸ້ນນະ ມັນບໍ່ແມ່ນທີ່ດິນເປັນຂອງຕົວເອງເນາະ. ໂດຍ. ດິນຕົວເອງກໍຢູ່ກໍດີ. ຄືເຮົາເວົ້າຫັ້ນແຫຼະພີ່ນ້ອງເນາະ. ໂດຍ. ຍ້າຍມາຢູ່ນີ້ກໍດີໄປຢ່າງໜຶ່ງ ແລ້ວກໍກວ້າງ ກໍຄືວ່ານີ້ແຫຼະ ສະຖານທີ່ມັນກໍອຳນວຍໃນການທີ່ກວ້າງຂວາງເນາະ ມັນຢູ່ຮິມນອກ ຖະໜົນໃຫຍ່ກໍອອກໄປນີ້ປະມານບໍ່ພໍ 100 ເມັດດອກພີ່ນ້ອງເນາະ. ໂດຍ. ອັນນີ້ທາງອັນເຈົ້າຂອງທີ່ດິນຝັ່ງນີ້ພີ່ນ້ອງເນາະ ອັນເຈົ້າຂອງຝັ່ງທີ່ດິນທາງນັ້ນເພິ່ນບໍ່ໄດ້ມາເນາະ. ຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ໄປ ຍ່າງມາພຸ້ນກໍໄດ້ເນາະ ພຸ້ນລະ ບັດນີ້. ຟ້າຝົນກໍມາແລ້ວພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນເນາະ. ໂດຍ. ເບິດແລ້ວບໍ່ໜໍ່ໄມ້ໄປຫາ? ໝົດແລ້ວ. ເບິດແລ້ວເນາະ. ໂດຍ ມື້ອື່ນອີກໄປຫາໃຫ້ລາວບ່າວກິນ. ໂອ້ ເອົາ ນີ້ພີ່ນ້ອງເອີຍ ລາວຝັງໄວ້ອັນນີ້ເນາະ. ໂດຍ ແຕ່ມື້ເຊົ້ານີ້ເຮົາປວດຫົວ ເຮົາຢູ່ເຮືອນ. ເຮົາໄປຫາໜໍ່ໄມ້ໃຫ້ລາວບ່າວກິນ ເຮົາປວດຫົວ ໂດຍ ຢູ່ເຮືອນ. ນີ້ລາວຝັງໄວ້ອັນນີ້ເນາະ. ໂດຍ. ຝັງຍັບທີ່ດິນໄວ້. ເອົາຜ້າເຮົາເອົາມານີ້ເດີແມ່ເດີ ນີ້ເດີ ເຮົາຖືມາໃຫ້ເລີຍ. ເອົາ ນີ້ລາວໄລ່ຝັງໄວ້ເປັນ ນີ້ຖືກຕົ້ນກ້ວຍນີ້. ກວມຢູ່ບໍ່ຕົ້ນກ້ວຍ? ບໍ່ໄດ້ກວມບໍ່? ໂດຍ. ຍັບລົງໄປພຸ້ນບໍ່? ອໍ ກົກກ້ວຍນີ້ເປັນດິນຂອງເຈົ້າບໍ່? ອໍ ພາກເຄິ່ງກົກກ້ວຍພຸ້ນ ອັນກົກກ້ວຍນະຂອງເຈົ້າເນາະ. ກວ້າງພີ່ນ້ອງເນາະ ເປັນດິນສາມຫຼ່ຽມ. ມັນຊິກວ້າງຢູ່ເທິງພີ້ແຫຼະ ບັດລົງມາພີ້ ສ່ຽວແດມມາຢູ່ລຸ່ມພີ້. ຝັງໝາຍໄວ້ພີ່ນ້ອງເອີຍເນາະ. ເອົາ ອັນນີ້ກະງົບຍັງບໍ່ຄົບເນາະ. ໂດຍ. ຍັງບໍ່ຄົບ ຍັງຂາດຫຼາຍພີ່ນ້ອງເອີຍເນາະ ຍັງຂາດຫຼາຍ. ເອົາ ຕອນນີ້ກະຄືພີ່ນ້ອງ FC ເຮົາເນາະ ກະຍັງຜັກດັນ ຢາກໃຫ້ທາງນ້ອງເພິ່ນມີເປັນທີ່ດິນເປັນຂອງຕົວເອງນີ້ແຫຼະພີ່ນ້ອງເນາະ. ຖ້າມີການຊື້ ມີການອັນນີ້ກໍຊິໃສ່ຊື່ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ໃສ່ສອງຄົນເລີຍ ໃສ່ສອງຄົນເລີຍ ຫຼືວ່າຄົນໜຶ່ງ ຫຼືວ່າສອງຄົນເລີຍ ກໍຈັ່ງໃດກໍເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໂດຍ. ໃສ່ໃນນາມຄືຜູ້ໃຫຍ່ເພິ່ນຊົດຊ່ອຍນີ້ ຄືທາງຜູ້ນີ້ແຫຼະພີ່ນ້ອງ ທາງນ້ອງມາຍ ນ້ອງທາຍ. ເປັນຈັ່ງໃດກໍຂໍໃຫ້ຮັບຮູ້ຢູ່ນຳກັນຫັ້ນແຫຼະເນາະ. ໂດຍ ຜູ້ລະບ່າວຊ່ອຍເຮົາສ່ຳນີ້ ຂ້ອຍກໍດີໃຈແລ້ວ ດີ. ແຕ່ວ່າຍັງບໍ່ທັນໄດ້ເປັນຂອງຕົວເອງເດ້ຫຼ້າເດີ. ໂດຍ. ຢ້ານວ່າຄິດວ່າເປັນຂອງຕົວເອງຫັ້ນນະ. ຍັງເນາະ ເພາະວ່າຄືຕອນນີ້ທາງອ້າຍ ຫຼືວ່າທາງທີມງານ ກໍໃຜມີງົບກຳລັງລວບລວມ ໂດຍ ງົບຕາມທີ່ທາງຜູ້ໃຫຍ່ເພິ່ນ ທີ່ເຈົ້າຂອງທີ່ດິນນີ້ເພິ່ນຂາຍ ວ່າເພິ່ນໃນລາຄາ 18 ລ້ານເນາະ. ໂດຍ. ຕອນນີ້ງົບກໍຍັງຂາດຫຼາຍຢູ່ນະເນາະ. ເອົາ ແລ້ວກໍຕິດຕາມເບິ່ງນຳກັນເນາະ. ທັງຜູ້ເບິ່ງຜູ້ແຍງ ສັດທາພີ່ນ້ອງເອີຍ ທັງນ້ອງມາຍ ໄປຫາກິນນີ້ຊຸມື້ເນາະ ເຈົ້າເນາະ. ໂດຍ. ບໍ່ແມ່ນຕອນເຊົ້າກໍຕອນທ່ຽງ ຕອນແລງເນາະ. ໂດຍ. ແຕ່ວ່າຕ້ອງໄປແມ່ນບໍ່ຊຸມື້? ໂດຍ. ເຮົາບໍ່ເຄີຍຢູ່ເຮືອນ ຢູ່ເຮືອນມັນ ມຶງນອນມັນປົດຫົວເດ້ ຢູ່ເຮືອນຕະຫຼອດ. ໂອ້ ເຮັດວຽກສາມສີ່ມື້ ເຮັດວຽກໜຶ່ງມື້ກໍພັກຜ່ອນ. ຄັນວ່າຫາຢູ່ຫາກິນໄປເຮັດວຽກຊີ້ນັ້ນໄຄແນ່ເນາະ. ໂດຍ. ຄັນຢູ່ເຮືອນຊື່ໆແບບຊີ້ນີ້ຢູ່ບໍ່ໄດ້ບໍ່ລະ? ໂດຍ ເຮົາເຄີຍເຮັດວຽກຕະຫຼອດ ຢູ່ບໍ່ໄດ້. ໂອ້ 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 ພີ່ນ້ອງເອີຍເນາະ ຄັນຊິເວົ້າກໍເຄີຍເຮັດວຽກຕະຫຼອດແຫຼະ. ເຮົາຢູ່ເຮືອນຊື່ໆນີ້ຢູ່ບໍ່ໄດ້ເນາະ. ໂດຍ. ຈຳເປັນຕ້ອງໄປມື້ໃດມື້ໜຶ່ງ ຕອນເຊົ້າຫຼືຕອນທ່ຽງກໍຕ້ອງໄປແບບນີ້ເນາະ. ໂດຍ. ປືນແມ່ພໍ່ຂ້ອຍໄປສັກຢາ ມື້ອື່ນບໍ່? ໂດຍ ສັກຢາໃຫ້. ໂດຍ ໂດຍ ໂດຍ. ເຮົາໝົດແລ້ວ ພໍ່ແມ່ສັກຢາ ສັກໃຫ້ ເຮົາຢູ່ເຮືອນ ຫາໜໍ່ໄມ້ ຫາຂອງກິນຂາຍ ໃຫ້ພໍ່ແມ່ມີເງິນຊື້ເຂົ້າກິນ ຊື້ເຂົ້າ ຊື້ນ້ຳມັນແດ່ໄປ. ບໍ່ມີນ້ຳມັນໄປ. ຖືວ່າຊ່ອຍທັງຄອບຄົວ ແບກເບົາພາລະໄດ້ເນາະ. ໂດຍ. ຊ່ອຍກໍຄືວ່າໃນອາຊີບເຮົາກໍມີແຕ່ວ່າ ຫາໜໍ່ໄມ້ ຫາຫຍັງມາຄ້າຂາຍເນາະ. ໂດຍ. ບໍ່ມີມື້ຫາໜໍ່ໄມ້ ບໍ່ມີຫາອີກ. ໂດຍ. ເອົາເນາະ ອັນນີ້ອັນມາແຕ່ທາງນ້ອງມາຍ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມາເບິ່ງນຳກັນນີ້ແຫຼະ ພີ່ນ້ອງເອີຍ ປະມານນີ້ແຫຼະເນາະ. ຈັ່ງໃດກໍຂໍໃຫ້ທາງນ້ອງເພິ່ນ ເລື່ອງທີ່ດິນທີ່ທາງກໍຂໍໃຫ້ຄວາມຝັນເປັນຈິງເນາະ. ໂດຍ. ວ່າຊິຊ້າຫຼືຊິເລັວກໍບໍ່ເປັນຫຍັງ ພີ່ນ້ອງເນາະ ຂໍໃຫ້ເປັນຈິງ ນັ້ນແຫຼະເນາະ. ໂດຍ. ຍາມແຄມອອກ ເງິນໄປຫາແຄມແຕ່ 6 ໂມງ. ໄປຂຶ້ນພູເດ້ ບໍ່ມີແຄມ ໄປຢູ່ເຮືອນ. ໂດຍ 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 ຖືວ່າເຮັດວຽກນີ້ຕະຫຼອດເນາະ. ໂດຍ ວັນທິດເຮົາພັກຜ່ອນ. ບໍ່ໄດ້ຢຸດໄດ້ຢ່ອນເນາະ. ໂດຍ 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 ເອົາ ໂອເຄຫັ້ນລະພີ່ນ້ອງເອີຍເນາະ ກະທາງນ້ອງມາຍ ມີຍາດພີ່ນ້ອງທີ່ແບບຢູ່ໃນບ້ານນີ້ບໍ່ລະ? ແບບຄອບຄົວເຮືອນຫຼັງນ້ອຍໆ ທີ່ບໍ່ມີເສື້ອຜ້າໜ້າແພໃສ່ບໍ່? ບໍ່ມີ. ມີຢູ່ບໍ່? ມີພີ່ນ້ອງຢູ່ບໍ່ທີ່ວ່າຮູ້ຈັກເຂົາເຈົ້າຫັ້ນນະ? ມີ. ມີຢູ່ບໍ່? ໂດຍ. ແບບວ່າ ອັນ ພໍແບບຂາດເສື້ອຜ້າໜ້າແພນະ ມີຢູ່ບໍ່? ເຮືອນເຂົາເຈົ້າບໍ່ມີເສື້ອຜ້າໃສ່ນະ ມີຢູ່ບໍ່? ມີ. ຢູ່ໄກແຕ່ບໍ່ຢູ່ເຮືອນ? ຢູ່ໂຊນໃດລະ? ເຮືອນປ້າເຮົານັ້ນ. ອັນນັ້ນບໍ່ຊຽງເຄີຍໃຫ້ຢູ່ແນວນັ້ນ ທີ່ວ່າມີກົງມີຫັ້ນບໍ່? ໂດຍ. ອັນນັ້ນບໍ່ຊຽງເຄີຍໃຫ້ຢູ່ນັ້ນນະ ແຕ່ວ່າເປັນຄອບຄົວອື່ນຫັ້ນນະ ພໍຮູ້ຈັກຢູ່ບໍ່? ຄົນໃນບ້ານນີ້ ບໍ່ຮູ້ຈັກ. ມີແຕ່ຊ່ຳນີ້ບໍ່? ໂດຍ. ເພາະວ່າບໍ່ຊຽງນີ້ມີເສື້ອຜ້າທາງແມ່ໃຈດີຢູ່ຝັ່ງໄທ ແລະ ຝັນຝາກມາກ່ອງໜຶ່ງ. ໂດຍ. ວ່າຊິໃຫ້ຊຸມເຈົ້າກ່ອງໜຶ່ງ ບັດກ່ອນໜ້າບໍ່ຊຽງກໍໃຫ້ແລ້ວ ແລ້ວກໍທີມງານກໍເຄີຍໃຫ້ຫຼາຍແລ້ວນະ ກໍເລີຍ ໂດຍ. ຢາກແບ່ງເປັນຄອບຄົວອື່ນນຳແດ່ນະ ໂດຍ ພໍຮູ້ແບບວ່ານີ້ບໍ່ນະ ໃຫ້ເຈົ້າເປັນນຳທາງພາໄປນະ. ເຮົາບໍ່ຮູ້ຄືກັນເດ້. ແຕ່ວ່າເຮືອນປ້າເຈົ້າເນາະ? ໂດຍ. ທີ່ວ່າຕິດຂ້າງໆກັນຫັ້ນບໍ່? ໂດຍ. ອໍ ໂດຍ ໂດຍ ອັນນັ້ນກໍບໍ່ຊຽງເຄີຍໃຫ້ເພິ່ນຢູ່ພີ່ນ້ອງ ກ່ອນໜ້າເນາະ. ເອົາ ມີແຕ່ວ່າກໍເຮົາເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະນ້ອງເນາະ. ໂດຍ. ໂອ້ຍ ໄປຊະພີ່ນ້ອງເນາະ ຄ່ຳມືດແລ້ວເດີ ຊິພໍແລ້ວບາດນີ້ເນາະ ເບິ່ງນຳກັນອີກ ທີ່ດິນທີ່ທາງກະນີ້ແຫຼະພີ່ນ້ອງເອີຍ ເໝາະທີ່ສຸດແລ້ວເນາະ. ໂດຍ ແຕ່ວ່າຕອນນີ້ເຮົາກໍລໍລວບລວມ ດຽວບໍ່ແຊງກໍມີຫຍັງເພີ່ມເຕີມ ດຽວຈັ່ງແຈ້ງຈັ່ງວ່ານຳກັນ ມີຫຼືບໍ່ມີກໍເວົ້າພູດຄຸຍນຳກັນຢູ່ນີ້ແຫຼະເນາະ. ໂດຍ. ໂດຍ ໂດຍ. ໃສ່ແຕ່ມື້ເຊົ້ານີ້ໃສ່ເສື້ອຜ້າ ແລະວ່າໃຫ້ ວ່າອາຈານ ແລະວ່າເຈົ້າໃຫ້. ໂດຍ ໃສ່ໄປໃສລະ? ໃສ່ຢູ່ເຮືອນ. ໃສ່ຢູ່ເຮືອນ. ໂດຍ. ອໍ ເຮົາໃສ່ເສື້ອຜ້ານີ້ ແມ່ຂ້ອຍຂໍຢູ່ຫວຽດ. ໂດຍ ໂດຍ ເວລາອັນເຈົ້າໄປເຮັດຢູ່ເຮັດກິນ ເຈົ້າກໍໃສ່ເສື້ອອີກໂຕໜຶ່ງເນາະ. ໂດຍ. ໂອເຄ ໂອເຄເນາະ ໂອເຄ ເອົາ ຫັ້ນແຫຼະເນາະ ມີແຕ່ວ່າເຮົາຊິແຍກຍ້າຍ ທາງນັ້ນກໍບໍ່ຊຽງກໍຊິເມືອເຮືອນເຈົ້າອີກເທື່ອໜຶ່ງເນາະ. ໂດຍ ເມືອເບິ່ງກ່ອນ ກ່ອງເສື້ອຜ້າໜ້າແພ ນັ້ນກໍຊິໄດ້ເອົາໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ເພາະວ່າຢ້ານຟ້າຝົນຕົກມາ ມີຢູ່ກ່ອງໜຶ່ງ. ເອົາ ຈັ່ງໃດກໍມີຫຍັງເພີ່ມເຕີມຈັ່ງວ່າມາເບິ່ງນຳກັນອີກເນາະນ້ອງເນາະ. ໂດຍ. ຖືວ່າມາຢ້ຽມຢາມທີ່ດິນຊະເນາະ. ໂດຍ. ເອົາ ຈັ່ງໃດກໍລຸ້ນນຳກັນພີ່ນ້ອງເອີຍ ວ່າຊິເປັນມາຈັ່ງໃດເນາະ. ເອົາ ດຽວສະບາຍທັງພີ່ນ້ອງກ່ອນນ້ອງລະ. ສະບາຍເດີ ທາງ FC ຂອບໃຈທາງ FC ທາງຜູ້ໃຫຍ່ໃຈດີມາຊ່ອຍນ້ອງ ທາງລາວບ່າວ. ໂດຍ ຂອບໃຈເດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ສຸຂະພາບແຂງແຮງ ນອນໄດ້ເງິນໝື່ນ ຕື່ນໄດ້ເງິນລ້ານ. ຂອບໃຈເດີ ທາງ FC ກົດແນ່ຊ່ອງບ່າວ ເຮົາບໍ່ຮູ້ ເຮົາບ່າວຊຽງລະ ກົດແນ່ເດີ ຕິດຕາມແນ່ເດີ ທາງ FC ບ່າວຊຽງ ກົດໄລແນ່ເດີ ຂອບໃຈເດີ ທາງບ່າວຊຽງ. ໂດຍ ເອົາ ໂອ້ ເວົ້າເກັ່ງໄດ໋ນີ້ເນາະ. ໂດຍ. ດີລະເນາະ ບໍ່ຕ້ອງອາຍ ເວົ້າອອກມາໂລດເດີ. ໂດຍ. ເກັ່ງແລ້ວ ເລີ່ມເກັ່ງແລ້ວພີ່ນ້ອງ ເຮົາຮູ້ຈັກກັນແລກໆ ຍັງເວົ້າກໍຍັງບໍ່ທັນໄດ້ເນາະ. ໂດຍ. ດຽວນີ້ກໍເລີ່ມພັດທະນາ ເລີ່ມດີຂຶ້ນແລ້ວພີ່ນ້ອງເອີຍເນາະ. ມັນກໍຂຶ້ນຢູ່ກັບການທີ່ຝຶກຝົນ ເຮົາບໍ່ຕ້ອງຢ້ານເດີລະເດີ. ໂດຍ. ຄືເຈົ້າໄປເຮັດວຽກນະ ເຈົ້າໄປຫາຢູ່ຫາກິນ ຖ້າເຈົ້າບໍ່ໄປຫາກໍບໍ່ໄດ້ກິນເນາະ. ໂດຍ. ອັນນີ້ກໍຄືກັນ ຖ້າເຮົາບໍ່ເວົ້າ ມັນກະຄົນຟັງກໍບໍ່ຮູ້ເລື່ອງ ຫຼືວ່າບໍ່ເຂົ້າໃຈເນາະ ເພາະສະນັ້ນເຮົາຕ້ອງເວົ້າເນາະ ຝຶກຝົນເຮົາເອງຫັ້ນແຫຼະ. ໂດຍ. ເອົາ ໂອເຄລະ ເອົາ ສະບາຍດີທັງພີ່ນ້ອງເນາະ. ສະບາຍດີທັງພີ່ນ້ອງ. ໂດຍ ໂດຍ ເອົາ ດຽວຈັ່ງເມືອຕໍ່ກັນອີກ ອັນນີ້ພີ່ນ້ອງ ເບິ່ງຕົວຈິງນຳກັນອີກເທື່ອໜຶ່ງກ່ອນເນາະ. ເບິ່ງເສື້ອຜ້າໜ້າແພກ່ອນ ຍຸງກໍຫຼາຍເດ້ ຄ່ຳມາເດ້ເນາະ. ເອົາເນາະ ຕາມນັ້ນແຫຼະພີ່ນ້ອງເອີຍ ລຸ້ນຕໍ່ນຳກັນອີກເດີເນາະ ມີຂ່າວດີເພີ່ມເຕີມຈັ່ງໃດ ດຽວແຈ້ງພີ່ແຈ້ງນ້ອງນຳກັນເນາະ. ມື້ນີ້ກະທາງນ້ອງເພິ່ນພາມາເບິ່ງນີ້ແຫຼະພີ່ນ້ອງເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າ ມື້ນີ້ລາໄປກ່ອນເດີພີ່ນ້ອງເດີເນາະ ສະບາຍດີ.